ສະບາຍດີພໍ່ແມ່ພີ່ນ້ອງ FC ເດີ ທີ່ເຄົາລົບຮັກທຸກຄົນທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈ ແລະ ຕິດຕາມໃຫ້ຊ່ອງຢູທູບບ່າວບ່າງແຊນແນວ ແລະ ບ່າວບ່າງວິຖີຊີວິດເນາະ ພໍ່ແມ່ພີ່ນ້ອງ. ຄລິບນີ້ກໍຄືຊິມາເບິ່ງນ້ອງສາຍຟ້າ ເພິ່ນເຮັດອີ່ຫຍັງເນາະ ພຸ້ນກັບບ່າວນົງພຸ້ນ ມາຮອດແລ້ວກໍໄດ້ ພາກັນເຮັດອີ່ຫຍັງຫັ້ນນະ ເບິ່ງກ່ອນ. ຄືມາພາກັນເປົ່າຂວັນອູດຂວັນເອົາແທ້ນີ້ ເບິ່ງດູ ເຮົາໄປເບິ່ງດູທຸກຄົນ. ເອົາ ເອົາ ສະບາຍດີ ໂອ້ຍ ປ້າລຸງ ສະບາຍດີພີ່ນ້ອງເອີຍ. ດັງໄຟໃຫ້ຫົວໜ້າເພິ່ນຫິວເຂົ້າ. ໂອ້ ເພິ່ນຫິວເຂົ້າ. ຊິຈີ່ໝາກຂາມ ບໍ່ແມ່ນ ຈີ່ກະປູເນາະ ຈີ່ກະປູບໍ່? ໂອ້ ດັງໄຟປີ້ງກະປູ ເຮີ້ຍ ພີ່ນ້ອງ. ທາງໃດລົມນີ້? ໄຟລົມ ລົງແລ້ວ ລົມລົງມາ ຈະບອກ ໄລ່ມັນແຂງບໍ່? ໄລ່ມັນແຂງ. ຖາມແດ່ ບ້ານເຈົ້ານະຝົນຕົກແຮງບໍ່? ຝົນຕົກ ມື້ນັ້ນຝົນຕົກນະ ໄປລີ້ຢູ່ໃສເຈົ້າຫະ? ຢູ່ເຮືອນ. ຢູ່ເຮືອນນີ້? ມີເຮືອນແລ້ວເດ້ ເນາະ ມີເຮືອນແລ້ວ. ຝົນ ອັນນີ້ອ້າຍຖາມແດ່ ຝົນບໍ່ໄດ້ຟະເຂົ້າມາບໍ່? ບໍ່ເຫຼືອ. ຟະ ປຽກໝົດເລີຍຢູ່ນີ້ຫະ? ບໍ່ປຽກ ມັນຟະໄປທາງຫຼັງ. ອໍ ທາງຫຼັງອັນນີ້ຫະ? ໂດຍ. ມັນຊິສາດເຂົ້າມາເລີຍບໍ່? ໂດຍ. ໂອ້ ຝົນສາດເຂົ້າມາເລີຍ. ຄືວ່າເຫັນພາກັນຕົ້ມໝີ່ ຝົນບໍ່ໄດ້ປຽກຊະບໍ່? ມັນຕົກບໍ່ແຮງຕອນຕົ້ມໝີ່ນະ. ອໍ ໄດ້ຫຼາຍຢູ່ກະປູນະ. ຈັກແຮງຫຼືບໍ່ແຮງ ເຈົ້າກໍເຫັນເອົາຝົນມື້ນັ້ນນະ. ເຕັມ. ໂດຍ. ບ້ານເຈົ້າບໍ່ມີອຶ່ງບໍ່? ຝົນຕົກ. ບໍ່ຮູ້ ເຮົາບໍ່ໄດ້ໄປເບິ່ງນະ. ຄ່ຳມາເຮົາກໍນອນເລີຍ ເຮົາຢ້ານຜີຕອນນີ້. ຢ້ານຜີ. ຢູ່ຜູ້ດຽວນະດຽວນີ້ຫະ? ໂດຍ. ເອົ້າ ອ້າຍເຈົ້າໄປໃສແລ້ວຊະ? ເພິ່ນໄປເຮັດວຽກ. ໄປເຮັດວຽກແລ້ວ. ໄປເຮັດວຽກນຳຊ່າງ. ແລ້ວມື້ແລງນີ້ຊຸມອ້າຍກໍຊິໄດ້ເມືອເດ້ຊະ ເຮັດແນວໃດຊະ? ຢູ່ຜູ້ດຽວຄືເກົ່ານະ? ໂດຍ. ໂອ້ ບໍ່ໃຫ້ເມືອແລ້ວ. ບໍ່ໃຫ້ເມືອເນາະ ຄັນເມືອກໍໃຫ້ຢູ່ຜູ້ໜຶ່ງຊະເນາະ. ຊິແລ້ວຕິມື້ນີ້ ແລ້ວບໍ່? ແລ້ວແຫຼະເນາະ. ບໍ່ໃຫ້ແລ້ວ. ບໍ່ໃຫ້ແລ້ວອີກ. ຊິແລ້ວກໍບໍ່ໃຫ້ແລ້ວ. ບໍ່ໃຫ້ແລ້ວ ເພື່ອຊິໄດ້ຢູ່ນຳກັນບໍ່? ຮະ? ເອົ້າ ຕອກຕົ້ນໄມ້ເສັ້ນ ອັນນີ້ຕອກກະຖາຍ ພີ່ຊື້ອັນນີ້ ລາວຈະເຮັດໃໝ່ຢູ່ປະຕູນີ້ລະ. ປະຕູໃດ? ໂດຍ ແມ່ເລັກບອກໃຫ້ຊື້ບານມາໃຫ້. ໂອ້ ຊື້ເອົາບານປະຕູເລີຍ. ໂດຍ. ໂອ້ ເຮັດໄດ້ຊະ ຊິມີໄດ້ມ້າງອອກບໍ່ຊະ ບ່າວນົງ? ມ້າງອອກຄືເກົ່າແຫຼະ. ແມ່ເລັກບອກ ແມ່ນຳແມ່ມັນເພິ່ນມາ ໄດ້ເພັດລາວ. ໂອ້ ລາວໂທຫາເຮົາຢູ່. ເພິ່ນວ່າປ່ຽນໃໝ່ບໍ່? ໂດຍ ລາວບອກເຮົາ. ເຮັດຈັ່ງໃດເນາະບາດນີ້ ໄດ້ຫຼາຍນະກະປູນະ? ໄດ້ຫຼາຍ. ຢູ່ໃສລະກະປູນະ? ເດ້ ໃສເບິ່ງແດ່. ໂອ້ ເຈົ້າຂຸດເອງເລີຍບໍ່ນີ້ຫະ? ໂດຍ. ໂອ້ ຂຸດກັບບ່າວນົງບໍ່? ໂດຍ ເຮົາຂຸດ ບ່າວນົງລາວເປັນຄົນຖືໂຄ. ໄດ້ກະປູ ນັບເບິ່ງກ່ອນ. ຮູ້ຈັກຢູ່ບໍ່ ຕົວຜູ້ຕົວແມ່ນີ້? ຈັບໃຫ້ເບິ່ງດູ. ຕົວໃດ? ນີ້ຕົວແມ່. ຕົວແມ່ນະ. ຕົວແມ່. ມັນເປັນລັງແນວນີ້ຕົວແມ່ ມັນໄຂ່ແລ້ວນະ. ບໍ່ຮູ້. ສອງ ຕົວໃດຕົວຜູ້ແລ້ວບັດນີ້? ຕົວແມ່. ເອົ້າ ຄືມີແຕ່ຕົວແມ່ເນາະ. ຕົວຜູ້ນີ້ ໂອ້ ຕົວຜູ້ມັນຈະເປັນແບບນີ້ບໍ່? ຖາມແດ່ ເຄີຍຂຸດກະປູນີ້ຕັ້ງແຕ່ອາຍຸຈັກປີນີ້ຫະ? ຂຸດຫຼາຍປີເຕີບເລີຍ. ໂອ້ ຕັ້ງແຕ່ຢູ່ຕູບນ້ອຍພຸ້ນ. ໂດຍ. ແຕ່ເກົ່າການຫາຢູ່ຫາກິນຂອງເຈົ້ານີ້ເດ້ຊະ? ຂຸດຈິລໍ. ຂຸດຈິລໍ ຂຸດກະປູ. ໂດຍ. ອໍ ເລີຍຕິດລຶ້ງມາເລີຍເນາະ ໃນການຫາຢູ່ຫາກິນນີ້. ເຈັດ ເກົ້າ 10 ມັນມີເກົ້າໂຕທັງໝົດ. ເກົ້າໂຕ. ໂດຍ. ລະຫວ່າງຫາຢູ່ຫາກິນແບບນີ້ນີ້ມີຄວາມສຸກຢູ່ບໍ່? ໂດຍ. ແຕ່ວ່າເຮົາໄດ້ກິນມັນກໍຊິແຊບໜ້ອຍໜຶ່ງ. ເອີ ແຊບໜ້ອຍໜຶ່ງ. ມັນຊິແຊບໄດ໋. ມັນມັນບໍ່ຍາມນີ້ຫະ? ໂດຍ ແລ້ວບາງເທື່ອກໍໂຕເປັນໄຂ່. ແມ່ໄຂ່ກໍມີ. ໂດຍ. ມັນໄຂ່ແລ້ວ ມັນໄຂ່ຢູ່ໃນໃສລະ ຕົວແມ່ນີ້? ເອົ້າ ເວົ້າສູ່ຟັງເບິ່ງ. ຕົວແມ່ນະ ມັນຊິໄຂ່ຢູ່ໃນທ້ອງເດີ. ນີ້ມັນຊິບໍ່ມີໃນນີ້. ມັນໄຂ່ແລ້ວມັນຊິຢູ່ໃນທ້ອງມັນ. ຢູ່ໃນອັນ ອອງອັນແດງແຂງໆ ອັນນີ້ຫະ? ໂດຍ. ພໍ່ແມ່ພີ່ນ້ອງ ເຈົ້າກໍຊ່າງສັງເກດປານນັ້ນເນາະ. ເຮົາກິນມື້ວານນີ້ ເຮົາເຫັນ. ມັນໄຂ່ເດ້ ມັນເປັນສີຫຍັງເດ້? ມັນເປັນສີເຫຼືອງ. ແລ້ວກະປູ ມັນເປັນເມັດນ້ອຍໆດອກ. ມັນແຊບຢູ່ບໍ່ໄຂ່ມັນນະ? ມັນຄື ສຸດຍອດແລ້ວ ໄຂ່ມັນແຊບນະ. ຄືໄຂ່ແມງແຄງນີ້ບໍ່? ບໍ່ຄືໄຂ່ ຕ່າງກັນນະ. ຢ່າວ່າມັນແຂງຕຸບຕັບຕຸບຕັບແບບໄຂ່ແມງແຄງ. ບໍ່ແຂງ. ມັນຊິອ່ອນນຸ້ມໆ ແບບໄຂ່ກົບໄຂ່ຂຽດໄປແຫຼະ. ໄຂ່ກົບກໍຮູ້ຈັກ. ຮູ້ຈັກ. ໄຂ່ຂຽດກໍຮູ້. ໂອ້ ປາດໂທ້ ໂອ້ ຝົນ ມື້ນັ້ນນະ ຝົນພະເຂົ້າມາເລີຍນີ້ຫະ. ນີ້ ເວົ້າຖ່ານ ເວົ້າຖ່ານແຮ່ ເວົ້າຖ່ານສຸມນີ້ ເບິ່ງເອົາອັນນີ້ ເປັນໃດ? ນ້ອງເປັນຄົນເວົ້າໄດ້ ເດ້ ເພິ່ນພັດໃຫ້ຕິດແລ້ວເດ້ກີ້ໜຶ່ງນີ້. ແລ້ວຊິພາກັນປີ້ງກະປູບາດນີ້. ໂດຍ. ຕັ້ງແຕ່ເຊົ້ານີ້ຍັງບໍ່ທັນໄດ້ກິນເຂົ້າຢູ່. ຖ້າເຈົ້າ. ຖ້າກັນນີ້ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນຊຸມອ້າຍເມືອສອງສາມມື້ນີ້ບໍ່ໄດ້ກິນເຂົ້າເລີຍບໍ່? ກິນຢູ່ເນາະ. ຢ່າວ່າອົດເຂົ້າອົດນ້ຳ ຢ່າອົດໄດ້ ກະເພາະຂຶ້ນນະ ໂອ້ ທໍລະມານເລີຍນະ. ປາໂທ້ ພາເຂົ້າໄປເບິ່ງໃນທີ່ທາງໃນ ຄືວ່າເຫັນແນວແປກໆຕາແທ້. ນັ້ນນີ້ ນີ້ ເພິ່ນເລີຍໄດ້ຕອກໃຫ້ນີ້. ບ່າວນົງ. ໂອ້ ບ່າວນົງຈັດໃຫ້ເນາະ. ບໍ່ ອັນຕອນມື້ຝົນພະນະ ມັນພະເຂົ້າມາທາງນີ້ບໍ່? ມັນມີແຕ່ພະທາງນີ້. ແລ້ວພາໂຕນີ້ ພາໂຕນີ້ ມັນເອົາ ມັນເປັນໄມ້ເສັ້ນເດ້. ເທິງພີ້ບໍ່? ປຽກໝົດເລີຍບໍ່ນີ້? ປຽກ. ຍັງແຕ່ບ່ອນດຽວແລ້ວ ຝົນມັນບໍ່ຮອດ. ທາງໃດ? ທາງນີ້ ແກ່ນີ້. ກໍຄືຊິແມ່ນຄວາມ FC ເວົ້າຫັ້ນແຫຼະ ບາດນີ້ເນາະ. ມັນປຽກແຕ່ຊ່ຳນີ້. ຈັບອັນນີ້ ມັນປຽກ ຄານແຫ້ງເບິດ. ເນາະ ມັນກໍແບບມັນລົມແຮງເນາະ. ລົມແຮງແບບຝົນມັນພະເດ້. ມັນຝົນມັນສາດ ແລ້ວຝົນມັນຕົກແລ້ວມັນຊິສາຍຂຶ້ນເໜືອ. ຄັນແບບຝົນຕົກທຳມະດາມັນກໍບໍ່ໄດ້ເປັນຫຍັງດອກເນາະ. ລົມຂຶ້ນເໜືອນະ. ແລ້ວຝົນຕົກລົງໜຸ່ມກໍຍັງໄຄ. ເນາະ. ແລ້ວທີ່ເຕັມທີ່ກະປູແລ້ວຊະບາດນີ້ ໄປຊະ. ຖ້າຖ່ານອ່ອນກໍໄດ້. ໂອ້ ຖ້າເປັນຖ່ານກ່ອນເນາະ. ບ້ານເຈົ້ານີ້ຄືລົດຫຼາຍແທ້ ມື້ນີ້ເຂົາເຮັດອີ່ຫຍັງກັນແດ່ນີ້ຮະ? ແລ້ວທາງຕິດ ລົດຕິດນຳມື້ນີ້. ໂອ້ ແມ່ນແລ້ວ ຄືວ່າລົດຫຼາຍຫຼາຍເດ້. ລົດຕິດມື້ນີ້ ລົດຕິດອີກແລ້ວ. ໄປເບິ່ງຫົວຊິງໄຄນີ້ຮະ. ຮອດເຊີແລ້ວຫົວຊິງໄຄເຮົາ. ຍາວແລ້ວ. ໂອ້ ເຮົາຈະປູກໃກ້ຈົນງົວກິນ. ມັນໃກ້ຮົ້ວເນາະ. ໂຕນີ້ມັນຈະບໍ່ໃກ້. ປາດ ທີ່ເຂົາຂຽວງາມແລ້ວພໍ່ແມ່ພີ່ນ້ອງ. ນີ້ໆໆ ເອົ້າ ຜັກບົງກໍເປັນແລ້ວເດ້. ໂອ້ຍ ເພິ່ນເລີຍໄປຂຸດຂີ້ດິນໃສ່ຜັກບົງ. ເຮົານີ້ແຫຼະຂຸດກັບເພິ່ນກີ້ນີ້. ໂອ້ຍ ໄດ້ເສຍດາຍແທ້ນີ້ນ້ອງສາຍຟ້າ. ເບິ່ງດູນີ້ມັນແຕກອອກເລີຍນີ້ເນາະ. ແມ່ນໄກ່ກິນນະ. ບໍ່ແມ່ນ. ນີ້ ເບິດແລ້ວ ເບິດແລ້ວ ເປັນແຕ່ເທົ່ານີ້. ໂອ້ ເປັນເຊີຍເນາະ. ອ້າຍບໍ່ຄິດເດ້ວ່າມັນຊິເປັນແນວນີ້ຮະ. ອ້າຍຄິດວ່າມັນຕ້ອງຕາຍແນ່ນອນວ່າ. ຫົວຊິງໄຄນີ້ກໍເປັນແລ້ວ ທຸກຄົນ ຕິດແລ້ວ. ມື້ຝົນຕົກແຮງອັນນີ້ນະ ຈົນຖ້ວມເຕັມໝົດເລີຍອ່າງ ແຖວນີ້ໃດ໋. ໂດຍ. ປາໂທ້ ແນະ ນ້ຳບາດານເຈົ້າມັນບໍ່ຕາຍບໍ່? ນ້ຳບາດານນີ້ບໍ່ຕາຍ. ໂອ້ ຢ້ານວ່າແບບນ້ຳຖ້ວມມັນເດ້ ມັນບໍ່ເຂົ້າບໍ່? ບໍ່ມີນ້ຳຕາຍ. ບັດໂຕນີ້ເດ້ ຊະມັນເປັນແລ້ວ ມັນຄືແຫ້ວແທ້. ຮະ? ໃບມັນຄືຫ້ຽນ. ງົວກິນນະບໍ່? ໂດຍ ມັນໄກ່. ງົວກິນ. ແຕ່ວ່າເຈົ້າປູກຫຍັບເຂົ້າມາທາງເຮືອນມັນຊິຢູ່ໄດ້. ແລ້ວເຈົ້າປູກມາອອກນອກເດ້. ແຕ່ງົວມັນຄ່ອຍ ງົວມັນເຮັດແລ້ວງົວມັນຄ່ອຍກັດກິນ. ແຕ່ວ່າງົວປ່ານີ້ມັນບໍ່ໄດ້ອອກຕິ ງົວປ່ານີ້? ບໍ່ນະ. ເຮົາອອກກໍບໍ່ຢ້ານ ມັນໄປໃສເຮົາກໍບໍ່ຢ້ານ ເຮົາມີລະຕິແລ້ວ ເນາະ. ມີລະ. ໂອ້ ຜູ້ໃດແປງໃຫ້ນະ? ຊື້ໂສ້ໃໝ່ມາ. ບ່າວບີ້ບໍ່? ໂດຍ. ຄັກອີ່ຫຼີ ບ່າວບີ້ແປງໃຫ້ແລ້ວທຸກຄົນເອີຍ. ຫຼັງຈາກທີ່ເຮົາໄມ່ໄດ້ເຫັນກັນຈັກມື້ກໍ ບໍ່ຮູ້ໄດ້. ມື້ນີ້ຊິລຸຍໃຫ້ມັນແລ້ວນະ ຫວັງວ່າຈະສຳເລັດ. ບໍ່ແລ້ວແນ່ນອນ ມື້ອື່ນແລ້ວ ເນາະ. ມື້ອື່ນແລ້ວກະມື້ອື່ນຈັ່ງເມືອເນາະ. ມື້ຮືໃນເມືອ ໃຫ້ນອນນຳຢູ່ຕິ? ໂດຍ ໃຫ້ນອນ. ແຕ່ວ່າບໍ່ໄດ້ຖືເຂົ້າຖືນ້ຳມາໄດ້ມື້ນີ້ຮະ. ລືມມາເຂົ້າເຮົາກໍ ຮະ ລືມ. ໂອ້ຍ ເຮັດໄດ້ຊິໄດ້ກິນເຂົ້າຊະ ລືມ. ບໍ່ ເຊົ້ານີ້ພາເອົາແດ່ທຸກຄົນເອີຍ ກໍເລີຍວ່າຊິເອົາເຂົ້າສານມາແຫຼະທຳອິດນະ. ໜຶ້ງລະເຂົ້າ ຍັງ ເຮົາກໍຍັງ. ແຕ່ວ່າເຂົ້າສຸກຫັ້ນຖືມາຢູ່ ເຂົ້າສຸກຫັ້ນ ຄັນເຈົ້າຢາກກໍເອົາຢູ່ໃນລົດຫັ້ນແຫຼະກິນກ່ອນ. ບໍ່ໃຫ້. ຫຶ? ຕ້ອງກິນນຳກັນ. ຕົ້ມໝີ່ໃສ່ໄຂ່ບໍ່? ຍັງບໍ່ໄຂ່ນະ? ຍັງ. ໝີ່ເດ້ຊະ? ຍັງ. ໂອ້ ປະຢັດແທ້. ເຮົາບໍ່ໄດ້ກິນ. ໄມ່ໄດ້ກິນເລີຍບໍ່? ຢູ່ຜູ້ດຽວເປັນເລີຍຄວາມຮູ້ສຶກ? ບໍ່ມ່ວນ. ບໍ່ມ່ວນເນາະ. ຈັກຊິຫາຫຼິ້ນ ຈັກຊິຢູ່ແນວໃດເນາະ. ມີແຕ່ໂທລະສັບ. ນີ້ເທື່ອກໍຫຼິ້ນຈັບໝາຈັບແມວ ເມື່ອຫຼິ້ນກໍ ເມື່ອຫຼິ້ນໂທລະສັບກໍ ມາ ລົງມາລຸ່ມພີ້ຊະ. ເຮົາກໍລືມ ເນາະ. ຕິດແດງແລ້ວ ໂອ້ຍ ຕາຍແລ້ວ ຖ່າຍມື້ນີ້ຕັ້ງໃຈຖ່າຍ ເພິ່ນວ່າຕິດແດງ ໂອ້ຍ ຕາຍຄັກ ພໍ່ແມ່ພີ່ນ້ອງເອີຍ. ເອົ້າ ໄປ ມາພີ້ຊັ້ນນະ. ມີແມ່ນໄຟເປັນຖ່ານແລ້ວແມ່ນຫຍັງຫະ? ໂອ້ ເພິ່ນວ່າຊິຈີ່ກະປູ ເພິ່ນວ່າ ປາຕິໂທ ຈ້ຳກະປູປີ້ງບໍ່? ນີ້ເປັນຖ່ານແລ້ວນີ້. ເອົາເຫັນແລ້ວ. ທາເກືອອີກບໍ່ນີ້? ບໍ່ທາແລ້ວ. ປີ້ງແບບນີ້ເລີຍ. ປີ້ງເລີຍ ຕຳ. ເຈົ້າຖືແຈ່ວມາຢູ່? ແຈ່ວບໍ່ໄດ້ຖືຊ້ຳບໍ່? ບໍ່ໄດ້ຖືຊ້ຳ. ບໍ່ເປັນຫຍັງ. ເປັນຫຍັງບໍ່? ບໍ່ເປັນຫຍັງຕິເນາະ. ຈັບໃສ່ນີ້ເດີ ກະປູນີ້ຄືສົດໆ. ໂອ້ ເພິ່ນເຮັດຢູ່ເຮັດກິນເນາະ. ແຕ່ເກົ່າຄືເຫັນບ່າວແກ້ວມາຫາເຈົ້າຕັ້ງແຕ່ເດິກໆເດ້. ໂດຍ ມື້ນີ້ເພິ່ນຄາວຽກບໍ່ຈັກເນາະ. ເພິ່ນຈີ່ກະປູຊິໄດ້ກິນເຂົ້າກິນປາເດີ ພໍ່ແມ່ພີ່ນ້ອງເອີຍ. ນ້ອງສາຍຟ້າເພິ່ນຢູ່ຜູ້ດຽວກໍເຫງົາ ເພິ່ນວ່າ ເຫງົາແລ້ວ ບໍ່ມີໃຜຫຼິ້ນໃຜຢູ່ນຳເນາະ. ແຕ່ເຮົາຜູ້ໃຫຍ່ກໍຍັງເຫງົາເດ້ ບໍ່ມີຜູ້ເວົ້າຜູ້ຫຼິ້ນນຳກະເມື່ອຍທຸກຄົນເອີຍ. ກະຢູ່ງອບໆແງບໆມາແລ້ວເນາະ ນ້ອງສາຍຟ້າເນາະ. ຮຽບຮ້ອຍນຳ. ຫຼິ້ນແຕ່ນຳອັນໝານຳແມວເພິ່ນວ່າ ເອົາໝາເອົາແມວເປັນໝູ່. ອ້າຍກໍໄປເຮັດວຽກແລ້ວເນາະ ຢູ່ກັບໝາ ເອົາໝາເອົາແມວເປັນໝູ່ນີ້ແຫຼະ. ເພິ່ນກໍເບິ່ງແດ່ ແມວກໍຢູ່ນຳຂ້າງນຳແອວເນາະ ອົບອຸ່ນເພິ່ນ. ພໍໄດ້ໝູ່ເພິ່ນກໍໄດ້ເນາະ ໄດ້ໝູ່ກັບໄກ່ກັບກາໄປນີ້ແຫຼະ. ອ້າຍເຈົ້າໄປເຮັດວຽກໄດ້ຫຼາຍມື້ແລ້ວບໍ່? ຢູ່ຜູ້ດຽວນອນຜູ້ດຽວ ເປັນຕາດູຕົນເດ້ພີ່ນ້ອງເອີຍເນາະ. ຄັນເຮົາບໍ່ຄາວຽກບໍ່ຕິດພາລະ ກໍຊິຢູ່ນຳນ້ອງເພິ່ນຢູ່. ອັນນີ້ເພິ່ນຄາວຽກແດ່ເນາະ. ເອົາ ດີມົກດີໃຈແຫຼະ ສຸຂະພາບເພິ່ນແຂງແຮງເດ້ ນ້ອງສາຍຟ້ານີ້ບໍ່ຄ່ອຍເປັນຫຍັງ. ພຸ້ນ ພຸ້ນ ມາແລ້ວພຸ້ນ. ໂອ້ ບ່າວວີມາແລ້ວທຸກຄົນ. ພໍດີເລີຍ ນ້ອງສາຍຟ້າ ຈີ່ກະປູຖ້າບ່າວວີເລີຍເດ້ນີ້. ບ່າວວີເຄີຍກິນບໍ່? ເຄີຍກິນນະ. ມື້ນີ້ພໍດີເລີຍ ຈະຈີ່ກະປູໃຫ້ເພິ່ນເລີຍນີ້. ເຈົ້າວ່າຍັງບໍ່ທັນກິນເຂົ້າມາແມ່ນຈັກເນາະ? ຮະ ພໍດີແລ້ວເນາະ. ເປັນເລີດນະຮະ. ກ້າມມັນກັດບໍ່? ເລືອດຢູ່ນອກ. ເອົາແລ້ວ ເຈັບແລ້ວຫວາຮະ? ໄປໄຂປະຕູໃຫ້ບ່າວວີແດ່ຕິຮະ. ອ້າຍອັດແລ້ວໄດ໋ ອ້າຍຢ້ານງົວອອກເດ້. ໄປ ໄປ ລຸຍ ລຸຍ ໄປເດີຫາ ເພິ່ນຊິມາແລ້ວເດ້. ໂອ້ ພຸ້ນ ໄປ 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 ຕ້ອນຮັບກັນ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ເພິ່ນໄປໄຂປະຕູເລີຍ ສາຍຟ້າພຸ້ນ. ຕິໂທ ສະບາຍດີ. ໂດຍ ຫາກະມາຮອດກີ້ໜຶ່ງຫັ້ນ ບໍ່ດົນປານໃດ. ພໍດີເຂົາມາສົ່ງໄມ້. ໂດຍ ເຂົາວ່າອັນບ່າວບີພາມາວ່າຊັ້ນ. ທຳອິດຄິດວ່າ ເອົ້າ ເຂົາເຜີເລີເດ້ເອົາໄມ້ມາໃຫ້ສາຍຟ້າເດ້. ພໍດີບໍ່ເຈົ້າວ່າໄມ້? ແມ່ນ ກະຊ່ຳເຮົາແບກມາມື້ນັ້ນແຫຼະເນາະ ໄມ້ເປັນເສັ້ນເລີຍພີ່ນ້ອງເອີຍ. ໂດຍ ໄປ ດຽວເຂົ້າມາທາງໃນພີ້ບັດນີ້. ໂດຍ ໄປເສີແລ້ວນະສາຍຟ້າ. ໂອ້ຍ ຂີ່ນຳດີກວ່າລົດນະເນາະ. ພໍ່ແມ່ພີ່ນ້ອງເອີຍ ມາແລ້ວກະພໍ້ໜ້າພໍ້ຕາກັນອີກຄັ້ງໜຶ່ງທຸກຄົນເອີຍເນາະ. ໂອ້ຍ ກະໄດ້ແຕ່ຜູ້ໄດ້ຫັ້ນແຫຼະເນາະ. ເອົາ ພົບໜ້າພົບຕາກັນ ພໍ່ແມ່ພີ່ນ້ອງ ມື້ນີ້ກະພ້ອມລຸຍເນາະ. ໂອ້ຍ ປາຕິໂທ ບ່າວບີໄປລຸຍຂີ້ຕົມຢູ່ໃສເດ້ພຸ້ນ. ໂອ້ ໄປບ້ານນ້ອງນ້ອຍມາ. ໂອ້ຍ ໂຢ ທາງເປີ້ນຂະໜາດເນາະ ເບິ່ງ ບ້ານນ້ອງນ້ອຍເດ້ວ່ານີ້. ໂອ້ ລົດຈົນຢາກລົ້ມພຸ້ນແຫຼະ. ໂດຍ ໂດຍ ທາງເປື້ອນໄປຍາກ ໂອ້ຍ ພໍ່ແມ່ພີ່ນ້ອງເອີຍ. ທາງຍາກຍາມຝົນແລ້ວ. ໂດຍ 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 ເຂົ້າໄປແຮງຍາກແລ້ວ. ແມ່ນ ໃກ້ຊິຮອດລະດູຝົນແລ້ວໄດ໋ ພີ່ນ້ອງເອີຍ. ອັນນີ້ຝົນແລກເດ້ນີ້. ໂອ້ຍ ຝົນແລກຫົວປີເລີຍເນາະ. ແມ່ນ. ໂອ້ ຢ່າງດຽວ ບໍ່ມີພາມັນໄປອາບນ້ຳ. ຍັງບໍ່ຮອດລະດູການເພິ່ນອາບນ້ຳ. ໂອ້ ໃຈເຢັນໆ ອາບເປື້ອນຄືເກົ່າ. ອາບແລ້ວເຮົາກໍໄປລຸຍຄືເກົ່າເນາະ. ແມ່ນ. ເດີໄດ້ອ້າຍທາງນະ ທາງນັ້ນກະ ໂອ້ ທາງກະໂຄດລຳບາກເນາະ ບ່າວນົງເນາະ. ແມ່ນ. ຂີ້ຕົມນີ້ ຢາກໃຫ້ເວົ້າ ໃຄແຕ່ວ່ານ້ຳມັນແຫ້ງແລ້ວ ແຫ້ງ ໂດຍ ໄປໄດ້ ດິນແໜ້ນ ບັດນີ້ຂີ່ສະບາຍ ໂດຍ ມີຊາຍ ດິນຊາຍມັນ ມື້ນີ້ຄືຊິປິດຈອບແລ້ວມື້ນີ້ເນາະ ໂດຍ ໂດຍ ສັງກະສີເດ້ຊະ ນີ້ ຊິໄດ້ໄປ ຊື້ເອົາກໍໄດ້ ປະມານສາມແຜ່ນບໍ່? ຮອດບໍ່ສາມແຜ່ນ? ມາແທກເບິ່ງກ່ອນວ່າມັນກວ້າງເທົ່າໃດ ປະມານນັ້ນແຫຼະ ສາມແຜ່ນ ສີ່ແຜ່ນ ແບບຊິເຮັດແບບວ່າປິດເປີດໄດ້ ໃສ່ບານພັບເອົາ ທາງຫຼັງບໍ່? ເອີ ທາງຫຼັງ ເຮົາໃສ່ບານພັບຈັກສາມອັນນີ້ກໍໄດ້ເນາະ ສະແດງວ່າຕ້ອງຕີໂຄ້ງເນາະ ແມ່ນ ຕີໂຄ້ງຂຶ້ນກ່ອນ ບໍ່ຢ້ານດອກເດ້ ເຮັດແບບປະຕູເນາະ ສ້າງໄມ້ນ້ອຍມາເດ້ ໄມ້ນ້ອຍມັນຈຶ່ງເບົາເດ້ເວລາເຮົາຍົກ ໂດຍ ຕີໄມ້ນ້ອຍສີ່ເສັ້ນ ແບບນັ້ນບໍ່ໄມ້ ຄັນໄດ້ເບົາກວ່ານັ້ນແຮ່ງຄັກເນາະ ປາດເຄິ່ງອີກ ເອົ້າ ດຽວ ກໍໄດ້ແລ້ວວ່າຊັ້ນນະ ໂດຍ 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 ດີກວ່າໄມ້ເສັ້ນນີ້ ໂດຍ ທາງໜ້າເດ້ຊະ ມັນຊິບໍ່ໃສ່ໄມ້ແປ້ນອີກບໍ່? ອັດບໍ່? ທາງໜ້າເອົາລົງອີກວ່າ ໄມ້ແປ້ນຈັກສອງແຜ່ນ ລືມໃຫ້ລາວໄມ້ແປ້ນມາເນາະ ໂອ້ຍ ເຫັນລົດລາວແລ່ນຂຶ້ນເທິງເລີຍໄດ໋ ແມ່ນບໍ່? ແມ່ນ ລາວມາສົ່ງນີ້ແຫຼະ ລາວໄປວຽກອື່ນແຕ່ວ່າ ເອົ້າ ດຽວລໍຕິດຕາມຊ່ອງບ່າວວີເດີ ພໍ່ແມ່ພີ່ນ້ອງເດີ ດຽວຈະໃຫ້ເພິ່ນອັບເດດໃຫ້ເບິ່ງເນາະ ໄປເບິ່ງກະປູຕໍ່ນະ ເອີ ແມ່ນໄຟໄໝ້ແລ້ວບໍ່ຫະ ໄປ ໄປເບິ່ງພຸ້ນ ແລ້ວກະຊິໄດ້ປິດ ພໍ່ແມ່ພີ່ນ້ອງເອີຍ ເປັນຖ່ານແລ້ວນີ້ ຈັກວ່າຈີ້ເຮີ້ຍ ອັນໄຟໄໝ້ກະປູແລ້ວມີຈັກແດ່ ກໍຄືພໍດີບ່າວວີມາຮອດແລ້ວ ພໍ່ແມ່ພີ່ນ້ອງເອີຍ ດຽວເພິ່ນຊິອັບເດດໃຫ້ເບິ່ງເນາະ ໂອ້ ເລິງຫ້ອຍໆ ເປັນຕາແຊບແທ້ນ້ອງສາຍຟ້າ ຮະ ກິນໄດ້ແລ້ວບໍ່ນີ້ເຈົ້າວ່າ ໄດ້ແລ້ວຕິນີ້ ໂອ້ ຊີມແດ່ເດີ ຊີມຈັກຕົວ ໄໝ້ແລ້ວບໍ່ນີ້ ເບິ່ງນີ້ເລິງຄັກອີ່ຫຼີ ເອີ ໂອ້ ໄດ້ແລ້ວ ໄດ້ແລ້ວ ເອົາ ເກັບໃສ່ຖ້ວຍ ແລ້ວກໍພ້ອມຢູ່ພ້ອມກິນແລ້ວບັດນີ້ ເອົາ ສະບາຍດີໝົດທຸກຄົນ ຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ ແລະຕິດຕາມໃຫ້ກຳລັງໃຈແຕ່ເຮົາ ພໍ່ແມ່ພີ່ນ້ອງເອີຍ ໂດຍ ປາຕິໂທ ແມ່ນເພິ່ນດັງເພິ່ນເຍີະແລ້ວນີ້ຈັງຫະ ຮະ ຢາກແລ້ວນີ້ ມີກິນມາແຕ່ໃສ ໄປກິນໄວ້ ໄປກິນເຂົ້າໄໝ? ຈີ້ກະປູນັ້ນເດ້ ປະຕູທີ່ເຮົາຊິໃສ່ ອ່ະ ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ ອ່ະ ດຽວເຮົາຕິດຕາມເບິ່ງວິດີໂອຕໍ່ໄປ ພໍ່ແມ່ພີ່ນ້ອງ ຕັດນີ້ນະ.